ຈັບເກັບ ໄດ້ໄປລ້າງມື ທຳຄວາມສະອາດກ່ອນ. ບໍ່ຖິ້ມຕໍ່ໜ້ານີ້ເດີ ມື້ໜ້າລະບໍ່ຖິ້ມເດີ ມີແຕ່ເກັບຮາກບົວ ອີ່ຫຍັງກໍບໍ່ເກັບໄວ້ ບົວຫົດນ້ຳຕ້ອງເກັບມ້ຽນ. ເປີດພາບຂຶ້ນມາຢູ່ບ້ານໜອງບຸນທະວີ ກັບນ້ອງສາຍຟ້າເດີ ພີ່ນ້ອງເອີຍ. ບ່າວແກ້ວກໍມາບ້ານນ້ອງສາຍຟ້າ ຕອນເຊົ້າວັນທີ 14 ເດືອນ 11 2025 ເນາະ ພີ່ນ້ອງເນາະ. ສະບາຍດີພໍ່ເຖົ້າ. ເອີ ສະບາຍດີ. ໂດຍ ມາຫານ້ອງເພິ່ນນີ້ແຫຼະ. ເຮົາກໍມາແຕ່ເຊົ້າ. ມາແຕ່ເຊົ້າເນາະ. ໂດຍ ແມ່ນແລ້ວ ແຕ່ລະເທື່ອກໍມາຕອນແລງ ມື້ນີ້ມາແຕ່ເຊົ້າ ເພາະວ່າເຮົາຍັງຊິເດີນທາງໄປອີກ ກໍເລີຍມາແວ່ຫາເພິ່ນກ່ອນຈັກໜ້ອຍ. ເຂົາບໍ່ຕ້າມາບໍ່? ໂດຍ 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 ບໍ່ນີ້ໄດ້ມາບໍ່? ໂດຍ. ຍິ້ມໃສ່ກ້ອງເດີ. ເອົາ ສະບາຍດີກ້ອງໄປ. ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທັງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວແກ້ວກໍມາຫານ້ອງສາຍຟ້າຄືເກົ່າພີ່ນ້ອງເອີຍ. ບ່າວແກ້ວຊື້ນົມມາຕ້ອນເພິ່ນເນາະ ຢາກໃຫ້ເພິ່ນນີ້ໃຫຍ່ໄວໆເນາະເອີຍ. ຊື້ນົມມາບຳລຸງເພິ່ນເນາະ. ດີໃຈບໍ່? ດີໃຈ. ກິນເຂົ້າໄປເຮັດວຽກຕໍ່. ກິນເຂົ້າແລ້ວຊິໄປເຮັດວຽກຕໍ່. ໂດຍ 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 ໂດຍ. ໂອ້ ພີ່ນ້ອງເນາະ ຄືວ່າບ່າວແກ້ວມາຫາແຕ່ເຊົ້າເນາະ ເພາະວ່າບ່າວແກ້ວຍັງຊິເດີນທາງໄປທາງບ້ານນາທົ່ມ ພີ່ນ້ອງ ມື້ນີ້ນະ ແລ້ວກໍເລີຍແວ່ຫາເພິ່ນເນາະ ຊື້ນົມມາຕ້ອນເພິ່ນໜຶ່ງ. ບ່າວລີກໍຊິແມ່ນຈັກໂມງເພິ່ນຊິມາ? ບ່າຍໂມງພຸ້ນ. ໂດຍ. ອໍ ແມ່ນແຫຼະ ລາວໂທຫາ ລາວຈະເອົາວົງກົບມາໃຫ້. ອ້າຍແຊັດໄປຫາລາວ ແລ້ວກະລາວວ່າຊິມາຕອນບ່າຍໂມງ ແລ້ວຍັງຊິວ່າຊິໄປເດີນທາງໄປເບິ່ງຄົນຢູ່ທາງບ້ານນາທົ່ມວ່າ ແລ້ວເພິ່ນໃຫ້ອ້າຍນະໄປກ່ອນ ໄປນັດເຂົາເຈົ້ານະໃຫ້ຖ້າ ແລ້ວກໍຊິໄປ. ລາວບໍ່ລົງມາ ລົງມາແປັບດຽວລາວ. ຮະ? ລົງມາແປັບດຽວລາວຂຶ້ນໄປ. ບ່າວລີນະ? ແມ່ນ ລາວຂຶ້ນມາຫາ ລາວໃສ່ວົງກົບຂຶ້ນມາໃຫ້ລາວ ລາວບອກ. ອໍ ແລ້ວບ່າວລີລາວຊິຊື້ວົງກົບມາໃຫ້. ໂດຍ. ມື້ນີ້ລາວຊິປະກອບວົງກົບຫ້ອງນ້ຳນະ? ໂດຍ. ບໍ່ ຫ້ອງນ້ຳນະ ແລ້ວ ແລ້ວ ຫ້ອງນ້ຳ ແລ້ວບໍ່? ວົງກົບໂຕໃດອີກ? ເຮືອນແລ້ວບັດນີ້. ອໍ ຊິກໍ່ເຮືອນນີ້? ໂດຍ. ໂດຍ. ລະອ້າຍເວົ້າຈັ່ງຊີ້ເດີ ນ້ອງເດີ ຫຼັງຈາກນ້ອງກິນເຂົ້າແລ້ວ ລະອ້າຍລະຊິພານ້ອງໄປຫາເກັບຂີ້ເຫຍື້ອເດີ ຍິນບໍ່? ໄວ້ໜ້າມາພີ້ ອ້າຍຊິບອກນີ້ ເພາະວ່າຍ້ອນຫຍັງເນາະ ອ້າຍຊິພານ້ອງເກັບຂີ້ເຫຍື້ອເນາະ ເຮົາເກັບຂີ້ເຫຍື້ອແລ້ວ ລະເຮົາໄປປະເນາະ ລະເຮົາໄປຈູດອະນາໄມ ເພາະວ່າບາງເທື່ອບ່າວຕຽງ ບ່າວຍາວ ບ່າວລີເພິ່ນມາເນາະ FC ເນາະ ທີ່ເພິ່ນມາຫານ້ອງຫັ້ນນະ ເພິ່ນຊິເບິ່ງມັນບໍ່ງາມເດ້ ມັນມີອັນເຈ້ຍເດ້ ແບບວ່າຖົງຢອກຖົງຢາງເດ້ ເຮົາບໍ່ໄດ້ເກັບ ແລ້ວມັນບໍ່ຢາກງາມຫັ້ນນະ ຜູ້ໃຫຍ່ໃຈດີເພິ່ນຫັ້ນນະ FC ທາງນ້ອງຫັ້ນນະເບິ່ງ ໂອ້ ຄືວ່າໜ້າບ້ານຂອງນ້ອງສາຍຟ້າຄືວ່າຮົກເຮືອຫັ້ນນະ ຫຼາຍ ອ້າຍລະຊິພານ້ອງໄປຫາເກັບເດີ. ໂດຍ. ອ້າຍກໍຊິເກັບນຳ ແລ້ວກໍຫຼັງຈາກເກັບແລ້ວ ແລ້ວກໍເຮົາກໍຈູດເນາະ. ອີ່ມລະ. ອີ່ມລະບໍ່? ຄືບໍ່ກິນມັນເບິດກ່ອນ? ເອົາໄວ້ນີ້ ໄວ້ນີ້ກ່ອນ ເອີ ແລ້ວກະບັດນີ້ ມື້ອື່ນນີ້ກະ ອ້າຍກໍຍັງຊິມາ ແລ້ວກະຊິພານ້ອງອັນເຮັດສວນຜັກ ໄປປູກຜັກເນາະ. ເບິ່ງສອງປູກ. ອັນນັ້ນແຫຼະ ອ້າຍຊິມາ ແລ້ວກໍຊິພານ້ອງນະຂຸດໜານຜັກ ເພາະວ່າເຮົາ ງົວມີ. ຮະ? ງົວ ງົວ ບໍ່ ອ້າຍຊິຊື້ຕານາງ ຊື້ຕານາງ ແລ້ວກໍຊື້ບົວຫົດ ອັນຜັກຫັ້ນ ແລ້ວກໍ ບົວມີແລ້ວ. ມີແລ້ວບໍ່ບົວ? ຄັນມີແລ້ວອ້າຍຊິບໍ່ຊື້ ແລ້ວກໍມີແຕ່ອ້າຍຊິມາຂຸດໜານຜັກ. ມີແລ້ວເຄື່ອງປູກກະ. ເຄື່ອງປູກມີຫຍັງແດ່? ເອົາ ມີໝາກອຶ. ໝາກອຶ. ໂດຍ. ໝາກອຶມັນຊິທັນກິນບໍ່? ໝາກອຶ ແລ້ວກໍໝາກຜັກບົ້ງນະ. ແມ່ນ. ໂດຍ. ບໍ່ ໃນໃຈຂອງອ້າຍນີ້ກະປະມານເຮົາເຮັດແລ້ວບໍ່ຫຼາຍນານເນາະ ປະມານສາມສີ່ນານເນາະ. ໜຶ່ງ ລະປູກຫຼັກໆ ລະຜັກບົ້ງ ສອງ ລະກະປູກຜັກກາດຊອມດອກ ຜັກກາດຕີນໝີ່ເນາະ ທີ່ເຮົາໄດ້ກິນຫັ້ນນະ ຜັກບົວ ຜັກຫອມປ້ອມ ຫຼາຍຊິມາປູກຫັ້ນນະ. ໂດຍ. ມີຢູ່ຕິອັນ ຫຼັກຫົວອີ່ຫຍັງໂຕນີ້ ມີຢູ່ເນາະ. ມີ. ຊິເອົາອັນ ມີແຕ່ອ້າຍຊື້ຕານາງມາອ້ອມໃສ່ເນາະ. ໂດຍ. ຊິເຮັດບ່ອນໃດບາດນີ້? ບ່ອນກົກຄໍບໍ່? ກົກຄໍນີ້ແຫຼະ ໜ້າເຮືອນເຮົານີ້ແຫຼະ. ໂຕໜ້າເຮືອນນີ້? ໂດຍ. ໂຕບ່ອນ ໂຕມີຕົ້ນໝາກຖົ່ວແຮ່ແຫຼະ ປູກນີ້ແຫຼະ. ປູກທາງໜ້ານີ້? ໂດຍ. ໂອ້ ບໍ່ ແລ້ວມັນໃກ້ນ້ຳ ແລ້ວກໍອ້າຍວ່າຊິປູກບ່ອນ ບ່ອນ ໄຮ່ນາ ໂຕໜ້າມັນເດ້ ນ້ຳບາດານ ອ້າຍວ່າບ່ອນນັ້ນມັນວ່າງຫຼາຍເດ້ນະ ແມ່ນບໍ່? ໂດຍ. ກໍກະເຮົາຊິປູກເນາະ ປະມານສີ່ນານພໍແລ້ວ. ມັນໃຫຍ່ມາແລ້ວພໍຊິເກັບຫັ້ນນະ ແລ້ວອ້າຍຍັງຊິເອົາອັນຂີ້ແກບມາ ຂີ້ແກບມາແລ້ວຈຶ່ງຈູດເນາະ. ແລ້ວລະບໍ່? ກິນເຂົ້າແລ້ວລະ? ແລ້ວແລ້ວ. ໂດຍ ຄັນແລ້ວລະກະມີແຕ່ເຮົາໄປຫາເກັບຂີ້ເຫຍື້ອໄປ. ໂອ້ ພີ່ນ້ອງເອີຍ ພານ້ອງສາຍຟ້າໄປຫາເກັບຂີ້ເຫຍື້ອອະນາໄມ ທຳຄວາມສະອາດເດ້ມື້ນີ້ນະ. ບາງເທື່ອ FC ຂອງເພິ່ນເນາະ ມາແວ່ລະຄືບ່າວຕຽງບ່າວຍາວເນາະ ມັນຊິບໍ່ງາມ ຊິພາເພິ່ນໄປຫາເກັບ. ເສັດ ບາດນີ້ຫາເກີບບໍ່ເຫັນລະບາດນີ້ ເຈັບຕີນແຫຼະ ຕົວເອງບໍ່ເອົາເກີບ. ຢູ່ໃສແຫຼະ? ນ້ອງປະຢູ່ໃສຊະ? ໂອ້ ພີ່ນ້ອງເອີຍ ຫາເກີບບໍ່ເຫັນ ເພິ່ນເວົ້ານະ. ຂ້ອຍກໍວິທີຂອງຂ້ອຍຊິໄດ້ຢູ່ບໍ່? ເອົາພໍ່ຕາເຮົາອັນ ເຈົ້າ ເຈົ້າ ເຈົ້າ. ໂອ້ ຂອບໃຈເດີ. ໂອ້ ເຮົາມາແຕ່ເຊົ້າແທ້ເນາະມື້ນີ້ເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ພໍໄດ້ມີເຫື່ອມີແຮງເຮັດວຽກ. ໂດຍ ພໍມີເຫື່ອມີແຮງ. ຂອບອົກຂອບໃຈ. ໂດຍ ໂດຍ. ຊ້ຳບ້ານເພິ່ນມື້ເຊົ້າ ມື້ຄືນນີ້ ໂດຍ ມັນອັນນັ້ນ ອັນນັ້ນແດ່ ມື້ຄືນ ພໍດີກັບເວລາ. ໂອ້ ຂອບໃຈເດີ. ໂດຍ ໂດຍ ໂດຍ. ເຈົ້າ ເຈົ້າ ກໍໃກ້ກັນກັບເຮືອນເຂົາ ອີຊົມເຮືອນແມ່ອີຊົມ. ໂອ້ ພີ່ນ້ອງເອີຍ ພານ້ອງສາຍຟ້າເກັບຂີ້ເຫຍື້ອກ່ອນບັດນີ້ເນາະ. ເດ້ ໂຕນີ້ກໍເອົານີ້ ເຕັມເບິດ ໄປໂຈະ. ອາຕຸກໃນໃສ? ຫົວໜ້າເຮົາຊິພານ້ອງຖ່າຍເບິດ ພາເທີ່ຽວເບິດ. ຊິປູກຢູ່ນີ້ ໂອ້ຍ ຊິປູກໄດ້ ບໍ່ແມ່ນຂຶ້ນອັນ ບໍ່ ເກັບແລ້ວກະ ເຮົາກະໄປຈູດບ່ອນພຸ້ນຫັ້ນແຫຼະ ຈູດບ່ອນດຽວ ມີແຕ່ເຮົາຊິເກັບແຖວອັນນີ້. ໂອ້ ພານ້ອງເພິ່ນອະນາໄມຕໍ່ໜ້າເຮືອນ ພີ່ນ້ອງເອີຍ ມີຫຍັງຫຼາກຫຼາຍດອກ ເພາະວ່າຢາກແອບໃຫ້ນ້ອງຫາດຸນ້ອງມັນຫັ້ນນະ ເພາະວ່າຕື່ນເຊົ້າມາກໍຕ້ອງໄດ້ເກັບຂີ້ເຫຍື້ອ ເກັບອີ່ຫຍັງຕ່າງໆ ເພາະວ່າ FC ເພິ່ນຊິມາຖ່າຍຄລິບຖ່າຍຫຍັງລະ ມັນຊິບໍ່ງາມ ມັນຂີ້ເຫຍື້ອຫຼາຍ ເພາະວ່າບ່າວແກ້ວກໍຊິພານ້ອງອັນເກັບຂີ້ເຫຍື້ອ. ໄປລ້າງມື ທຳຄວາມສະອາດກ່ອນ. ບໍ່ຖິ້ມຕໍ່ໜ້ານີ້ເດີ ມື້ໜ້າລະບໍ່ຖິ້ມເດີ ມີແຕ່ເກັບຮາກບົວ ອີ່ຫຍັງກໍບໍ່ເກັບໄວ້ ບົວຫົດນ້ຳຕ້ອງເກັບມ້ຽນ. ຮະ ບ່າວລີບໍ່ບອກຖິ້ມນີ້ນະ ຂີ້ເຫຍື້ອ ໂດຍ ໂດຍ ໂອ້ ມາເກັບໄປໄວ້ ຮະ ມ້ຽນນີ້ ບໍ່ ໄປຈູດບ່ອນດຽວມັນຈຶ່ງອັນນະ ຖິ້ມຊະຢູ່ນີ້ ຈູດຫຼາຍບ່ອນມັນເປື້ອນເດ້ນີ້. ເກັບ ເກັບຂຽດ. ໄປເກັບຕົວໜ້າເຮືອນອີກ ຖື ຈັບໄປເລີຍ. ບໍ່ຈັບຕົວນະ ບໍ່ຈັບ. ໂອ້ ຂີ້ເຫຍື້ອອອກຫຼາຍເນາະ. ໂອ້ ພຸ້ນນະ ບ້ານມັນແຮງຄົບ. ເຫັນບໍ່ນີ້ ໄມ້ຈາກອີກ ເຈົ້າບໍ່ເກັບຕົວນີ້ຈະເປີດ ມັນງ່າຍເນາະ ແຕ່ເປັນເລນເນາະ. ອີຫຍັງ ໂອ້ຍ ປາກແມ່ ຍັງຊິໃສ່ບໍ່ນີ້ ບໍ່ໄດ້ໃສ່ແລ້ວກໍຍັງໃສ່ຊອກ. ນີ້ ເຕົານີ້ຍັງໃຊ້ໄດ້ຢູ່. ຫຶ ເລັກນ້ອຍ ເກັບ. ເອົາໄປບາດນີ້ ໄປຖອກບາດນີ້ເຮົາ. ໂອ້ ພີ່ນ້ອງເອີຍ ຂີ້ເຫຍື້ອກໍພໍດີເຕັມສອບເລີຍນີ້ຮະ. ໂອ້ ຕາເພິ່ນເກັບໄດ້ໄໝ? ເອົາ ຫິ້ວ. ນ້ອງສາຍຟ້າເພິ່ນລາກເລີຍ. ມື້ນີ້ FC ເດີ ບໍ່ແມ່ນບ່າວແກ້ວມາບັງຄັບເພິ່ນເກັບເດີ ແຕ່ວ່າບ່າວແກ້ວຢາກໃຫ້ນ້ອງເພິ່ນທຳຄວາມສະອາດ ເພາະວ່າຫຼາຍໆຄົນໄດ້ຮັບໄດ້ຊົມ ກໍມັນຈິງໆບໍ່ສະອາດ ລະໃຫ້ພານ້ອງເພິ່ນເກັບ ທຳຄວາມສະອາດ ບໍ່ໃຫ້ມີພະຍາດພະເຍົາເນາະ ພີ່ນ້ອງເນາະ. ໂອ້ ພີ່ນ້ອງເນາະ ຖືວ່າເພິ່ນວ່າມື້ແລງຈຶ່ງຈູດເນາະ ຖືວ່າອະນາໄມລຽບຮ້ອຍແລ້ວ. ເອົາເນາະ ພໍ່ແມ່ພີ່ນ້ອງ FC ທັງຫຼາຍ ໄດ້ຮັບເບິ່ງຮັບຊົມຊ່ອງຂອງບ່າວແກ້ວກໍຖືວ່າຄລິບຂອງບ່າວແກ້ວຈົບລົງເທົ່ານີ້ເນາະ. ຄັນຕິດຕາມຕອນຕໍ່ໄປເນາະ ເຮົາຈະມາຢູ່ນຳນ້ອງເພິ່ນຄືເກົ່າເນາະພີ່ນ້ອງ ມາຫາຕະຫຼອດ. ບ່າວແກ້ວກໍຊິບໍ່ປະນ້ອງເພິ່ນເນາະ ແຕ່ວ່າມີຫຍັງບ່າວແກ້ວກໍຊື້ຝາກມາໃຫ້ ມີຫຍັງກໍຮັກແພງເພິ່ນເນາະ. ເອົາ ຂໍຝາກເນາະ ທຸກໆຄົນເນາະ ທີ່ຮັບເບິ່ງຮັບຊົມຄລິບຂອງບ່າວແກ້ວ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເດີ. ຖືວ່າກອງຂີ້ເຫຍື້ອກະ ວ່າຂີ້ເຫຍື້ອກະ ບ່າວແກ້ວກະພານ້ອງເກັບລຽບຮ້ອຍເນາະ. ເອົາ ຂໍຂອບໃຈ ບາຍບາຍ.